ປັນຈັ່ງໃດ? ເມື່ອຍບໍ່? ເຫັນບໍ່ອີ່ຫຼ້າ ແມ່ເຈົ້າໄຫ້ແລ້ວ. ກຸ້ມໃຈຫຍັງແດ່? ເອົ້າ ເອື້ອຍ ກຸ້ມໃຈຫຍັງໃນຕອນນີ້? ໃຈທຸກຍາກແລ້ວ. ເຮັດຈັ່ງໃດສູ້ຈັ່ງໃດກໍບໍ່ບິດບໍ່ວາງຈັກເທື່ອວ່າຊັ້ນຕິ. ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄວາມທຸກນີ້ກໍໄດ້ ຄິດຫຼາຍກໍແມ່ນ ໄຮ່ນາຕາກ້າກໍບໍ່ມີ ລູກກໍສາມສີ່ຄົນແລ້ວ ເຮັດຈັ່ງໃດເດ້ວ່າຊັ້ນຕິ ຫາເຂົ້າຫານ້ຳມາລ້ຽງລູກລ້ຽງເຕົ້າ. ໂດຍ. ໂທ້ ບັນຍາກາດແດດຈ້າແຮງຂະໜາດພີ່ນ້ອງເອີຍເນາະ. ພໍດີວ່າມື້ນີ້ນະ ເດີນທາງມາຢູ່ໝູ່ບ້ານແຫ່ງໜຶ່ງພີ່ນ້ອງເອີຍເນາະ. ນີ້ມາຫາຄອບຄົວໂຕນີ້ ເພາະວ່າທາງບ່າວແສນເພິ່ນມີເຄື່ອງແດ່ວ່າຊັ້ນ ຫຼືວ່າມີຂ່າວດີກໍແມ່ນພີ່ນ້ອງເອີຍເນາະ. ມາໃຫ້ກັບຄອບຄົວຜູ້ນີ້ເລີຍນີ້ ຍັງບໍ່ທັນໄດ້ຮູ້ຈັກຊື່ສຽງເພິ່ນດອກ. ຍັງບໍ່ທັນເຄີຍຖ່າຍເພິ່ນຈັກເທື່ອນະ ເວົ້າງ່າຍໆເນາະ. ແຕ່ກີ້ທາງບ່າວຄຳເຂົ້າມາກໍຍັງບໍ່ທັນໄດ້ເຫັນຊ້ຳເຮືອນເພິ່ນ. ແຕ່ກີ້ນະມາຫາ ແມ່ນມາຫາຄອບຄົວນີ້ ແຕ່ຫຼາຍປີແລ້ວພີ່ນ້ອງເອີຍ ຫຼາຍປີແລ້ວ ແມ່ນ 3 ປີ 4 ປີ ຈັກບໍ່ໄດ້ເຂົ້າມານີ້ກໍໄດ້. ຄອບຄົວເພິ່ນຜູ້ນີ້ ບໍ່ຮູ້ວ່າເພິ່ນຊິຈື່ໄດ້ບໍ່. ແຕ່ກ່ອນກໍມາຊ່ອຍເພິ່ນເລື່ອງແບບມາມອບເງິນໃຫ້ເພິ່ນນີ້ແຫຼະພີ່ນ້ອງເນາະ. ຄືໄດ້ຍິນທາງບ່າວແສນເພິ່ນວ່າ 8 ລ້ານ ຊ່ວງນັ້ນ 8 ລ້ານກີບນີ້ແຫຼະ ມອບໃຫ້ກັບອັນທາງຜູ້ເປັນຜົວເພິ່ນແດ່ ເພື່ອເປັນພະຍາດພະເຍົາໄປຜ່າຕັດແດ່ວ່າຊັ້ນ ຫັ້ນນະພີ່ນ້ອງເນາະ. ກໍເລີຍຊິເຂົ້າມາຖາມໄຖ່ເບິ່ງ. ບ່າວຄຳຄິດວ່າເພິ່ນຊິບໍ່ຈື່ດອກພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ. ໄປ ຂຶ້ນໄປເທິງພຸ້ນແຫຼະ. ຫັ້ນແຫຼະ ເຮືອນຢູ່ບໍ່ແຫຼະ? ຢູ່ ຢູ່. ໂອ້ ຢູ່ເທິງພຸ້ນເດ້ພີ່ນ້ອງເອີຍເນາະ. ຄືບໍ່ພາກັນລົງມານັ່ງລົມພີ້ ມັນຈັ່ງອັນເຢັນແດ່. ພີ້ມານັ່ງຢູ່ຮົ່ມພີ້ກໍໄດ້. ມານັ່ງໂອ້ລົມກັນກ່ອນ. ເຫິງເຕີບເດ້ພີ່ນ້ອງເອີຍ ບໍ່ໄດ້ມາເນາະ. ຕະກີ້ຍັງນ້ອຍໆໄງຕະກີ້ ຜູ້ນີ້ ມາຮອບນີ້ໃຫຍ່ແລ້ວພີ່ນ້ອງເອີຍເນາະ. ເອີ ບໍ່ໄດ້ມີຫຍັງດອກພີ່ນ້ອງ ແຕ່ວ່າມານັ່ງໂອ້ລົມກັນ ມາຢ້ຽມມາຢາມມື້ນີ້ນະ. ຮ້ອນດີ. ເອົ້າເນາະ. ເອີ ສະບາຍດີເດີ. ສະບາຍດີ. ເອີ ເທີ ໃຫຍ່ແລ້ວເນາະບາດນີ້ເນາະ. ລູກສາວບໍ່? ສາວ. ນັ່ງຢູ່ນຳພີ່ມັນ. ເຫິງເຕີບແຕ່ບໍ່ໄດ້ມາຢ້ຽມ. ມື້ນີ້ແວະເຂົ້າມານີ້ເລີຍ ແວະເຂົ້າມາຢ້ຽມກ່ອນວ່າຊັ້ນ. ຫາກໍມາຂໍເຂົ້າ. ຫາກໍມາແຕ່ຂໍເຂົ້າ. ເອົ້າ ໄປສາມຄືນສີ່ຄືນ ຫາກໍມາຮອດມື້ນີ້. ປາດເທີ ໄດ້ເຂົ້າຢູ່ປິດປາຍ. ໄດ້ເຂົ້ານະຢູ່ປິດປາຍ. ໂດຍ ໃຫ້ຄ່າລົດ. ເຂົ້າເປັນເຂົ້າສານນີ້ບໍ່? ເປັນເຂົ້າສານຫັ້ນແລ້ວ. ເອີ ແລ້ວໃຫ້ຜູ້ອັນໄປເອົາອີກ ກະໃຫ້ເພິ່ນຖັງໜຶ່ງ ເພິ່ນກໍບໍ່ມີຄືກັນ. ໃຫ້ຜູ້ທີ່ ພຸ້ນເຮືອນເໜືອພຸ້ນ. ເພິ່ນໄປຮັບເຮົາ? ເພິ່ນໄປຮັບແລ້ວເອົາເຂົ້າໃຫ້ເພິ່ນ. ມີເງິນໃສ່ນ້ຳມັນເພິ່ນ ເພິ່ນກໍທຸກຄືກັນ. ເພິ່ນກໍທຸກຄືກັນຕິ? ໂດຍ. ຄືຄອບຄົວລາວນີ້ກະດີ້ນລົນວ່າຊັ້ນເຖາະ ດີ້ນລົນໄປຫາຂໍເຂົ້າ ແຕ່ລະມື້ນີ້ແມ່ນຕ້ອງ ສະເພາະຊ່ວງຍາມແລ້ງນີ້ບໍ່ ຫຼືວ່າຍາມຝົນ? ຍາມຝົນກໍໄປ. ຍາມຝົນກໍໄປຄືກັນ? ຍາມຝົນກໍໄປ ຍາມນີ້ກໍໄປ. ຍາມນີ້ກໍໄປ. ບໍ່ມີຫຍັງເຮັດ. ເອີ ບໍ່ໄປຊິມີຫຍັງ. ໃຫ້ວ່າຂໍອະນຸຍາດ ບັດຜົວເດ້? ຜົວໄປຫາກິນເພິ່ນກໍໄດ້. ຜົວໄປຫາກິນ. ໂດຍ ຫາຂອງກະປ້ອມຕາມໂຄກພຸ້ນແຫຼະ. ຄືປີທີ່ແລ້ວ ຫຼາຍປີທີ່ຜ່ານມາເນາະ ເຄີຍເຂົ້າມາຢູ່. ເຄີຍເຂົ້າມາ ຊ່ວງນັ້ນຄືວ່າ ອັນ ຜົວເຈົ້າເປັນຫຍັງກໍຕອນນັ້ນ ພະຍາດເພິ່ນນະ? ພະຍາດເພິ່ນກໍໄຄແດ່ ເພິ່ນກໍຫັນແຮງໄປຈັ່ງຊັ້ນແລ້ວ ເພິ່ນກໍ ແຕ່ເພິ່ນປາດມາຫັ້ນ ເພິ່ນກໍຫັນແຮງ. ແຕ່ກີ້ນະໄປປາດເລີຍເນາະ. ໂດຍ ບໍ່ແຊນເຂົາ ເພິ່ນເຂົ້າມາ. ນີ້ເດ້ ເພິ່ນກໍມາຢູ່ມື້ນີ້ກໍໄດ້ ບໍ່ແຊນ. ເພິ່ນໄປປາດ ເພິ່ນກໍໄຄແດ່ ເພິ່ນຂອງປອມນີ້ ຄ່ຳມືດພຸ້ນແຫຼະມາ. ປາດໂທ້ ບໍ່ໄດ້ມາງ່າຍ ຄ່ຳມືດໄດ້ພຸ້ນແຫຼະມາ. ໄປຫາຂອງກະປອມ. ຄືລາວໄປຫານະ ແມ່ນມາຫາມາສູ່ຄອບຄົວກິນນີ້ບໍ່? ໂດຍ. ແບບວ່າໄດ້ຫຼາຍກໍ ໄດ້ຫຼາຍແລ້ວກໍເອື້ອຍນ້ອງເອົາເຂົ້າໃຫ້ກິນ. ໂອ້ ເອົາເຂົ້າໃຫ້ ເພິ່ນເອົາກະປອມໃຫ້ເພິ່ນ. ໄດ້ໜ້ອຍກໍກິນເອງ. ນັ່ງລົງລູກ. ເລີ່ມແລ້ວຍາມນີ້ເນາະ. ກະປອມ. ຍາມນີ້ບໍ່ມີວຽກເຮັດ ໄຮ່ນາກໍບໍ່ມີ ສັງກໍບໍ່ມີ. ຫາ ໄຮ່ນານີ້ແມ່ນບໍ່ມີ. ໂດຍ. ໄກດີ. ບໍ່ມີໄຮ່ນາ. ບໍ່ ເພິ່ນວ່າຈະໄປຂໍເຂົ້າໄດ້ໄກບໍ່? ທາງພະລານໜອງເຫັນໄປ. ປາດ ໄກຫັ້ນແຫຼະ. ໂທ້ ຍ່າງຫັ້ນແຫຼະ ບໍ່ມີລົດກໍຍ່າງ. ຕອນໄປທຳອິດນີ້ ຍ່າງຕັ້ງແຕ່ບ້ານພີ້ໄປ? ກໍໄປຫາກໍລົງໃນບົວຄຳນີ້ ແລ້ວກໍຍ່າງ. ໂອ້. ຍ່າງເສັ້ນທາງ ຍ່າງຄ່ຳໃສ່ນອນຫັ້ນ ນອນຢູ່ວັດ ນອນກັນ ບໍ່ໄດ້ນອນເຮືອນຄົນ ນອນ. ໂອ້ ບໍ່ໄດ້ແມ່ນວ່າເຮົານອນໄປໂລໂລເລເນາະ ນອນຢູ່ໃນວັດໃນວາ. ຄອບຍາຄູເພິ່ນກໍນອນຢູ່ວັດ ໄປນອນ. ອີຫຼ້າກໍໄປຄືກັນບໍ່? ໄປຫາກະມານ. ຮະ? ໂດຍ. ໄປ. ໄປ. ຊື່ຈັ່ງໃດກໍເຈົ້ານັ້ນ? ເຈົ້າຊື່ ບອກເພິ່ນນະແມ່. ຊື່ຍຸບ. ໂດຍ. ຊື່ຍຸບ. ລູກສາວກົກບໍ່? ແມ່ນ. ຄືອັນ ເຈົ້າມີລູກຈັກຄົນ? ມີລູກສີ່ຄົນ. ສີ່ຄົນ. ໂດຍ. ແລະອີກສອງຄົນເດ້? ສອງຄົນຫັ້ນໄປກົນມັນນຳນ້າບ່າວ ບໍ່ໄດ້ເຂົ້າກິນ. ຜູ້ໜຶ່ງກໍຢູ່ພຸ້ນ ເຮືອນແມ່ຍ່າພຸ້ນແຫຼະ. ຜູ້ຍິງກັບຜູ້ຊາຍ? ແມ່ຍິງ ຜູ້ຊາຍໄປນຳນ້າບ່າວ. ຜູ້ຊາຍໄປກົນມັນ. ໂດຍ ໄປເຮັດວຽກນຳເພິ່ນ ເພິ່ນໃຫ້ເຂົ້າກິນ. ແລ້ວກໍຢູ່ນຳແມ່ຍ່າພຸ້ນແຫຼະ ໄປຫຼິ້ນ. ລູກເຕົ້າແຕ່ລະຄົນເນາະ ໂອ້ຍ ຕ້ອງຊ່ອຍກັນ ໂດຍ ຫາວ່າຊັ້ນ ຄັນວ່າບໍ່ຫາກໍ ຊິມີຫຍັງກິນ ບໍ່ມີຫຍັງກິນເນາະ. ຄື ຜູ້ໃຄແນ່ເພິ່ນກຸ້ມຫຸ້ມກັນ ແລ້ວເພິ່ນໄດ້ເຂົ້າໄດ້ນ້ຳໃຫ້ ບໍ່ມີເງິນໃຫ້ກໍ ເງິນໄດ້ເຂົ້ານ້ຳເພິ່ນຊ່ວຍ ທຸກຍາກກະ ແມ່ນຫັ້ນແຫຼະ. ມື້ກີ້ນີ້ເຫັນນ້ອງເພິ່ນຫາບນ້ຳມາຊີ້ເນາະ ຫາບນ້ຳມາ ມາໝາກເຂົ້າ ໝາກເຂົ້າ ບັດນ້ຳກິນເດ້ ນ້ຳກິນກໍໄປຕັກໄກພຸ້ນແລ້ວ ລຸ່ມເຄິ່ງຫຼັກພຸ້ນແຫຼະ ນ້ຳກິນ ໄປຫາບມາຄືກັນ ໄປຫາບນີ້ແຫຼະ ບໍ່ມີລົດບໍ່ມີລາງ ຫາບເອົາມາ ນ້ຳກໍໄປຫາບພຸ້ນຢູ່ໂຮງຮຽນພຸ້ນ ຢູ່ວັດໂຮງຮຽນ ນ້ຳໃນກໍບໍ່ມີ ນ້ຳໃຊ້ນ້ຳຫຍັງກໍແມ່ນຕ້ອງໄປເອົານຳເພິ່ນບໍ່? ໄປຢູ່ພຸ້ນແລ້ວກໍເອົານຳເພິ່ນເລີຍ ສ້າງລວມພຸ້ນແຫຼະ ໄປຫາພວກເພິ່ນ ຫຼັກໆເລີຍແມ່ນຜູ້ນີ້ບໍ່ເຮັດວຽກຊ່ອຍ? ໂດຍ ສ່ວນພໍ່ແມ່ຜູ້ນີ້ ເພິ່ນບໍ່ຄ່ອຍເຕັມເລີຍ ໃຜຜູ້ນີ້ນະ? ບໍ່ຄ່ອຍເຕັມ ບໍ່ຄ່ອຍເຕັມປານໃດ ໂດຍ ເປັນຕັ້ງແຕ່ເກີດພຸ້ນບໍ່? ເປັນແຕ່ເກີດມາ ລົ້ມເດີ ລົ້ມເດີ ເປັນແຕ່ເກີດມາເພິ່ນນະ ເປັນຕັ້ງແຕ່ເກີດພຸ້ນ ຄົນໃບ້ນີ້ ອັນນີ້ນະ ໂດຍ ເພາະຈັ່ງວ່າເພິ່ນບໍ່ຄ່ອຍປາກປານໃດເນາະ ບັດເວົ້າກໍເວົ້າ ບັດບໍ່ເວົ້າກໍບໍ່ເວົ້າ ຖືວ່າບຸກບືນແບບນີ້ຕັ້ງແຕ່ໃດມາເນາະ ໂດຍ ຄວາມທຸກນີ້ກໍຍັງບໍ່ວິດບໍ່ວ່າງຢູ່ວ່າຊັ້ນຕິ ວິດບໍ່ວ່າງແລ້ວ ທຸກຄືເກົ່າແລ້ວ ທຸກຄືເກົ່າ ເຂົ້ານ້ຳບໍ່ມີ ບືນຫາກິນນີ້ແຫຼະ ບໍ່ ສຳລັບບ່າວຄຳຄິດວ່ານີ້ ຍາມນານີ້ຍັງວ່າພໍໄຄແດ່ ນາບໍ່ມີນາເຮັດ ມັນບໍ່ມີນາເຮັດ ແຕ່ວ່າມັນກໍຊິພໍໄຄຢູ່ ເພາະວ່າມັນຖືກຊ່ວງທີ່ວ່າເຂົາເຈົ້າເຮັດໄຮ່ເຮັດນາ ແລ້ວເຮົາໄປຈ້າງເພິ່ນຊີ້ນະ ໄປຮັບຈ້າງເພິ່ນຊີ້ ໄປຈ້າງເພິ່ນ ເພິ່ນກໍໃຫ້ກິນເດືອນໜຶ່ງ ໄປຢູ່ບໍ່? ໄປ ສ່ວນນ້ອຍເພິ່ນໃຫ້ກໍໄປ ຈ້າງເພິ່ນເດ້ ຍາມນີ້ບໍ່ມີເຮັດກໍຢູ່ຊື່ໆ ຍາມນີ້ ໝົດປີຮອດເດືອນ 6 ພຸ້ນແຫຼະ ຈົນຖ້າຮອດເດືອນ 6 ພຸ້ນເລີຍຕິ ເດືອນ 6 ໄປລົກກ້າໃຫ້ເພິ່ນ ເພິ່ນກໍໃຫ້ເຂົ້າໃຫ້ນ້ຳມາກິນ ຍາມນີ້ບໍ່ມີເຮັດ ຢູ່ຊື່ໆ ຄືຕາເຫັນຫັ້ນແຫຼະ ເຮັດງອງໆແງໆຢູ່ເຮືອນ ມັນ ອັນ ຄືເວົ້າແຫຼະເນາະ ນັ່ງລົງເພິ່ນຮ້າຍເດ້ ເພິ່ນຮ້າຍເດ້ ດື້ກັນເດ້ ຜູ້ນ້ອຍນີ້ກໍໄປນຳ ໄປນຳກິນນົມ ເພິ່ນຍັງບໍ່ທັນໄດ້ປະນົມ ບັດຜູ້ເປັນພໍ່ເດ້ຊັ້ນ ເປັນພໍ່ເພິ່ນກໍບໍ່ຢູ່ນຳແຫຼະ ເພິ່ນກໍອຸ້ມໄປນຳຫາກິນຫາຫຍັງ ບໍ່ຕິດ ຂໍວ່າຈຳເປັນພີ່ນ້ອງເອີຍເນາະ ຄັນບໍ່ຈຳເປັນນີ້ກໍບໍ່ໄດ້ໄປໄກປານນັ້ນດອກເນາະ ໂອ້ຍ ບໍ່ຈຳເປັນບໍ່ໄປຮອດພຸ້ນດອກ ອັນໄກບໍ່ໄກກໍໄປ ພາລູກແຂ່ງແດດໄປໃຫ້ ຄວາມທຸກຄວາມຍາກ ບາງບ່ອນເພິ່ນກໍໃຫ້ເຂົ້າປັ້ນບໍ່ ຫຼືວ່າ ບາງຄົນເພິ່ນກໍໃຫ້ເຂົ້າສຸກ ບາງຄົນເພິ່ນກໍໃຫ້ເຂົ້າສານ ບາງຄົນເພິ່ນກໍໃຫ້ເອົາເງິນຊື້ກິນ ເຮົາໄປຂໍນີ້ຄືແບບໃດ ໄປຂໍຕາມໝູ່ບ້ານ ຫຼືວ່າໄປນຳຕະຫຼາດ? ຕາມບ້ານ ຕາມຕະຫຼາດ ໄປ ເຮືອນຕິດແຄມທາງຊີ້ໄດ້ຕິ? ໂດຍ ຊາຍທາງມານີ້ແຫຼະ ເພິ່ນໃຫ້ເງິນແດ່ ເພິ່ນກໍໃຫ້ເຂົ້າ. ເພິ່ນບໍ່ມີ ເພິ່ນກໍໃຫ້ເງິນໄປຊື້ກິນ ເພິ່ນວ່າ. ບໍ່ໄດ້ເຂົ້າ ເພິ່ນກໍເອົາເຂົ້າສານໃຫ້ຜູ້ເລັກຜູ້ນ້ອຍນີ້ ແຕ່ລະຄົນກໍໄດ້ ແບບນີ້ເນາະ. ເຮົານີ້ຢາກຂໍນຳເຮືອນນີ້ແຫຼະ ສ່ວນຫຼາຍເຮືອນກັບນ້ຳໃຊ້ນີ້ແຫຼະ ທຸກບໍ່ມີນີ້ ທີ່ວ່າມັນຈຳເປັນໃນຕອນນີ້ແມ່ນບໍ່? ໂດຍ ເລື່ອງເຮືອນນີ້. ໂດຍ ເຮືອນຊິຢູ່ກໍບໍ່ມີ ຄືມາເຫັນແຫຼະ. ເຮືອນຢູ່ກັບນ້ຳ ເຮືອນແລ້ວກໍນ້ຳເນາະ. ໂດຍ ເຂົ້າກິນກໍບໍ່ມີຄືກັນຫັ້ນແຫຼະອ້າຍເອີຍ ເຂົ້າກິນກໍໄປຂໍເພິ່ນ. ແມ່ນໆ ກໍຄືເວົ້າຫັ້ນແຫຼະ ຄັນວ່າບຸນມີວາສະໜາເຖິງກໍຫາກຊິໄດ້ ເມື່ອຍກໍອົດເອົາໄປກ່ອນ ເຮັດໄດ້ຊະ. ທໍ້ຢູ່ບໍ່? ເຄີຍທໍ້ຢູ່ບໍ່? ເຄີຍທໍ້ຢູ່. ເຄີຍທໍ້ຢູ່ບໍ່ນຳຊີວິດຕົວເອງ? ເມື່ອຍຢູ່ບໍ່ລະ? ເມື່ອຍ. ເມື່ອຍຢູ່. ຄິດໜັກທີ່ສຸດນີ້ແມ່ນຄິດແບບໃດ? ຄິດທຸກນີ້ແຫຼະ. ຄິດຕົວເອງຄືທຸກແທ້ຕິ? ຄິດທຸກຍາກແລ້ວ. ເຮັດຈັ່ງໃດເນາະ ມັນເປັນຈັ່ງໃດ? ເມື່ອຍບໍ່? ເຫັນບໍ່ອີ່ຫຼ້າ ແມ່ເຈົ້າໄຫ້ແລ້ວ. ກຸ້ມໃຈຫຍັງແດ່? ເອົ້າ ເອື້ອຍ ກຸ້ມໃຈຫຍັງໃນຕອນນີ້? ມັນຈະທຸກຍາກແລ້ວ. ເຮັດຈັ່ງໃດ ສູ້ຈັ່ງໃດກໍບໍ່ບິດບໍ່ຫວ່າງຈັກເທື່ອວ່າຊັ້ນຕິ? ຄືເວົ້າຫັ້ນແຫຼະພີ່ນ້ອງເອີຍເນາະ ຄວາມທຸກນີ້ກໍໄດ້ ຄິດຫຼາຍກໍແມ່ນ ໄຮ່ນາຕາກ້າກໍບໍ່ມີ ລູກກໍສາມສີ່ຄົນແລ້ວ ເຮັດຈັ່ງໃດເດ້ວ່າຊັ້ນຕິ? ຫາເຂົ້າຫານ້ຳມາລ້ຽງລູກລ້ຽງເຕົ້າ. ໂດຍ ບໍ່ໄປກໍບໍ່ໄດ້ກິນ ບໍ່ໄປກໍບໍ່ໄດ້ກິນ. ເຄີຍປຶກສາກັບຜົວຢູ່ບໍ່ລະ ເຮົາຊິເຮັດຈັ່ງໃດ? ບໍ່ມີວຽກເຮັດແລ້ວ ຢູ່ຍາມ ມັນບໍ່ມີວຽກເຮັດເດ້ເນາະ. ບໍ່ມີເຮັດ ຢູ່ຊື່ໆ ຄືເຫັນນີ້ແຫຼະ. ຢ່າໄດ້ຖືກເພິ່ນນະ. ຖືກເພິ່ນມັນຈັບໄດ້ນະ. ເນາະ ອົດທົນເອົາແຫຼະເອີຍ ເຮັດຈັ່ງໃດຊະ ເຮັດໄປ. ມື້ນີ້ມີໃຜແດ່ເຂົ້າມາຢ້ຽມມາຢາມມື້ນີ້? ບໍ່ມີ. ສົມມຸດວ່າເຂົ້າເບິດນີ້ແມ່ນ ແບບວ່າເຮົາຫາມາຕຸນໄວ້ຕະຫຼອດບໍ່? ບໍ່ແຫຼະ ເຂົ້າເບິດນີ້ກໍຫິວ ຄືອົດເອົາ ອົດເອົາ. ໂດຍ ບໍ່ມີເຂົ້າ ເຂົ້າເບິດນີ້ແມ່ນຕ້ອງໄດ້ອົດອີກ. ໂດຍ ອົດແລ້ວ ບໍ່ມີຜູ້ພາໄປເດ້ ມີໝູ່ກໍໄປ ບໍ່ມີໝູ່ກໍບໍ່ໄປ. ຄືອັນແບບນີ້ເນາະພີ່ນ້ອງເອີຍ ມື້ທີ່ວ່າເພິ່ນຊິໄປຂໍເຂົ້າຂໍຫຍັງ ຕ້ອງມີໝູ່ພາໄປ. ມີໝູ່ແຫຼະ ບໍ່ມີໝູ່ຜູ້ດຽວກໍບໍ່ໄປ ມີໝູ່ໄປ. ໝູ່ຜູ້ບໍ່ມີຄືກັນນັ້ນແຫຼະ ໝູ່ທຸກກໍໄປ ພ້ອມກັນໄປ. ສົມມຸດວ່າໝູ່ຍັງມີເຂົ້າກິນຢູ່ ແຕ່ວ່າຄອບຄົວເຮົາເຂົ້າເບິດນີ້ເດ້? ອົດເອົາ ອົດເອົາ. ໂດຍ ອົດເອົາ. ແບບນີ້ເນາະ ໝູ່ມີ ໝູ່ມີກິນກໍໄປແລ້ວ. ກັບລູກກໍໄປ. ຜູ້ເພິ່ນມີກໍ ແຕ່ວ່າຜູ້ເຮົາອັນເຂົ້າເບິດນີ້ຕ້ອງໄດ້ອົດຕິ? ໄດ້ອົດນັ້ນແຫຼະ. ມາບັດຜູ້ນ້ອຍໆນີ້ຊິເຮັດຈັ່ງໃດຊະ? ຜູ້ນ້ອຍກິນໝີ່ກິນຂະໜົມ ບໍ່ມີເຂົ້າອະ. ຖືວ່າຫຼັກໆເລີຍກະ ຈາກທີ່ບ່າວຄຳເບິ່ງນີ້ແມ່ນເລື່ອງເຂົ້ານີ້ແຫຼະຫຼັກໆນະ ສຳຄັນທີ່ສຸດກໍຄືເຂົ້າ ນ້ຳ. ໂດຍ. ເຮືອນຊານນີ້ຊ່ຳນີ້ນັ້ນ ຖືວ່າຍັງພໍຢູ່ພໍຊົນໄປກ່ອນ. ຫຼັກໆເລີຍນີ້ຄືເລື່ອງເຂົ້າ ເພາະມັນຈຳເປັນທີ່ສຸດເດ້ເຂົ້ານີ້. ເຂົ້າ ປັດຈຸບັນນີ້ກໍຍັງພາກັນໄປຫາຂໍເຂົ້າຂໍຫຍັງຢູ່ ແບບຊີ້ໄດ້ ມັນຈຳເປັນ. ບັດໄປບໍ່ໄປ ບັດບໍ່ໄປກໍບໍ່ໄດ້ໄປ. ໄປກໍໄປ. ນັ້ນແຫຼະຈັ່ງວ່ານະ ໝູ່ບໍ່ໄດ້ໄປກໍຢູ່ ອົດຫິວນຳກັນນີ້ແຫຼະ. ທາງ ບໍ່ຈັກທາງຫາເດ້. ບໍ່ຈັກທາງຫາຕິ? ບໍ່ຈັກທາງໄປທາງມາ. ບຍາດພີ່ນ້ອງເດ້ ຍາດພີ່ນ້ອງເຈົ້າ? ບໍ່ມີ. ບໍ່ມີຊ້ຳ? ບໍ່ມີ. ເປັນຄົນບ້ານນີ້ໂດຍສະເພາະເລີຍບໍ່? ໂດຍ. ເນາະ ອັນນີ້ກໍຄືເວົ້າແຫຼະພີ່ນ້ອງເອີຍ ດົນເຕີບແລ້ວບໍ່ໄດ້ເຂົ້າມາຫາວ່າຊັ້ນ ກໍເລີຍແວະເຂົ້າມາຢ້ຽມເບິ່ງກ່ອນ ເປັນຈັ່ງໃດວ່າຊັ້ນ ຢູ່ດີມີແຮງບໍ່ ຫຼືວ່າຈັ່ງໃດ? ມາກໍຢູ່ດີມີແຮງຢູ່ ແຕ່ວ່າບໍ່ມີເຂົ້າກິນ. ເອີ ບໍ່ມີເຂົ້າກິນ ບໍ່ມີນ້ຳໃຊ້ ບໍ່ມີນ້ຳໃຊ້ ເຮືອນທີ່ຢູ່ ຝົນຕົກມາກໍປຽກໝົດ. ເວລາຝົນຕົກນີ້ແມ່ນ ປຽກໝົດ ປຽກເບິດ. ໂດຍ ເຮືອນທີ່ຢູ່ບໍ່ມີ ປຽກໝົດເຮືອນນະ. ເນາະ ລູກເຕົ້າສີ່ຄົນນະແມ່ນມານອນຢູ່ນີ້ເບິດບໍ່? ໂດຍ. ມານອນຢູ່ນຳກັນເບິດຄູ່ຄົນ? ໂດຍ. ຜູ້ໜຶ່ງໄປຂົນມັນພຸ້ນແຫຼະຊິມາ ຂົນມັນແລ້ວພຸ້ນແຫຼະຈັ່ງມາຕິ. ເລິກກວ່າພີ່ນ້ອງເນາະ. ຕະກີ້ມາຕະກີ້ເຫັນມັນມີແລ້ວບໍ່ຜູ້ນ້ອຍນີ້? ມີແລ້ວ. ມີແລ້ວບໍ່? ແຕ່ເພິ່ນຍັງນ້ອຍຢູ່ຕິ? ຍັງນ້ອຍ ເພິ່ນກໍເດືອນໜຶ່ງເດືອນປາຍ. ເອີ ດຽວນີ້ໄດ້ຈັກປີແລ້ວຊັ້ນ? 3 ປີ. 3 ປີແລ້ວ. ມັນຍັງຈະເຂົ້າ ມັນຈະເຫ່ຍນະ. ຂີ້ແກບ. ຂີ້ແກບບໍ່? ຂີ້ແກບ. ບໍ່ມີເຂົ້າດອກໃນເຮືອນ ເຫັນແຕ່ອາມ່ານີ້. ບໍ່? ເອົາ ມີແຕ່ວ່າເປັນກຳລັງໃຈໃຫ້ເດີ ເດີ ອົດທົນສູ້ຊົນໄປນີ້ແຫຼະ ເຮັດຈັ່ງໃດຊະ ຊ່ອຍກັນບຸກບືນໄປຊີ້ແຫຼະ ໃຫ້ຜົວໄປທາງໜຶ່ງ ເມຍກະເວລານັ້ນກະຈັ່ງໄປ ຜົວກໍໄປຫາຢູ່ຫາກິນ ໄດ້ຫຼາຍກໍ ໂອ້ຍ ໄດ້ຫຼາຍເພິ່ນກໍໃຫ້ ແລກເຂົ້າເນາະ. ເອີ ເພິ່ນກໍແບ່ງໃຫ້. ໄດ້ຫຼາຍ ຄັນບໍ່ໄດ້ກໍກິນຄາບດຽວກໍບໍ່ມີ. ກິນຄາບດຽວ ກໍບໍ່ໄດ້ຫຍັງ. ກິນເຂົ້າກິນນ້ຳແຕ່ລະມື້ນີ້ອີ່ມຢູ່ບໍ່? ມື້ອີ່ມມື້ບໍ່. ມື້ອີ່ມມື້ບໍ່. ລົ້ມແລ້ວເດ້. ມື້ອີ່ມມື້ບໍ່. ມື້ອີ່ມມື້ບໍ່ແລ້ວຕິ. ອັນນີ້ກໍຕະເພັນຍັງບໍ່ໄດ້ກິນ ກິນແຕ່ເຊົ້າພຸ້ນ. ໂອ້ ອັນນີ້ເຂົ້າເພັນ. ອົດບໍ່ ຫຼືວ່າແນວໃດ? ອົດເອົາແຫຼະ. ອົດເອົາ. ໂດຍ ອົດເອົາ. ພໍດີວ່າບໍ່ໄດ້ຊື້ຫຍັງມາມື້ນີ້ ຊິເອົາເງິນໄວ້ໃຫ້ຕິດໂຕເດີ. ໂດຍ ໄວ້ໃຊ້ນີ້ແຫຼະ. ເປັນເງິນຂອງບ່າວຄຳເອງນີ້ແຫຼະ. ເອີ ຂອບໃຈເດີ. ໂດຍ. ໃຫ້ດີມີແຮງເດີ ໃຫ້ລ່ຳໃຫ້ລວຍເດີ. ໂດຍ ສາທຸ ມື້ໜ້າມື້ໃນພຸ້ນລະຊິເຂົ້າມາຢ້ຽມມາຢາມໃໝ່ເດີ ເປັນກຳລັງໃຈໃຫ້ ສູ້ໆ ອົດທົນ. ເຂົ້າໃຈເພິ່ນຢູ່ພີ່ນ້ອງເນາະ ເຂົ້າໃຈເພິ່ນຢູ່. ຄວາມທຸກຍາກນີ້ກໍໄດ້ ຄັນວ່າບໍ່ຫາກໍບໍ່ໄດ້ກິນອີ່ຫຼີ. ບໍ່ຫາກໍບໍ່ໄດ້ກິນ ຄືຕາເຫັນຫັ້ນແຫຼະມາ. ທຸກຍາກປາກໝໍ້ອັນນີ້ ບໍ່ແຮງເລີຍເນາະ ສາມລູກໃຫຍ່. ຕອນແລງໄດ້ຊິເຮັດຫຍັງສູ່ລູກສູ່ເຕົ້າກິນບັດນີ້? ບໍ່ມີແນວກິນ. ບໍ່ມີຫຍັງເລີຍ? ບໍ່ ບໍ່ມີຫຍັງ. ແນວກິນກໍບໍ່ມີ? ບໍ່ມີຫຍັງແນວກິນ. ໂທ້ ເລິກກວ່າເນາະ. ໂອເຄ ຊັ້ນເອື້ອຍ ແລ້ວບໍ່ມີແນວກິນ. ຮະ? ຈ້ຳແຈ່ວຈ້ຳປາແດກ. ໂອ້ ບໍ່ມີແນວກິນ. ຈ້ຳແຈ່ວຈ້ຳຈຸໄປຊັ້ນລະຕິ. ໂດຍ. ມີແນວກິນຢູ່ບ້ານນອກຄືເຫັນນີ້ແຫຼະມາ. ເອົາ ມື້ໜ້າຊິມາຢ້ຽມໃໝ່. ໂດຍ. ໂອເຄ ສະບາຍດີ. ຢູ່ດີມີແຮງເດີນ້າບ່າວເດີ. ໂດຍ ສາທຸ ພີ່ນ້ອງເອີຍເນາະ. ໄປເດີ. ເອົາ ມື້ໜ້າມື້ໃນຊິມາຢ້ຽມເພິ່ນອີກ ພີ່ນ້ອງເອີຍເນາະ. ພໍດີວ່າຕະກີ້ເຮົາມານະ ຄືຍັງບໍ່ທັນໄດ້ມີບໍ່ຄອບຄົວໂຕນີ້? ມີຄືກັນ. ເພິ່ນຫາກໍມາຢູ່ບໍ່? ເພິ່ນຫາກໍມາຢູ່. ເອີ ຮະ? ບໍ່ ເພິ່ນຕາຍປີກາຍນີ້ເດ້. ອັນນີ້ໃດ? ໂດຍ ນ້ອງໃພ້. ນ້ອງໃພ້. ນ້ອງໃພ້ໃນເຮືອນນີ້. ເອີ ເພິ່ນອອກເຮືອນຕ່າງເດ້. ເພິ່ນອອກເຮືອນຕ່າງ. ອ້າຍໃນເຮືອນນີ້ເປັນອ້າຍເພິ່ນ. ເປັນອ້າຍເພິ່ນເນາະ ເປັນອ້າຍຂອງຜົວ. ໂດຍ. ເປັນອ້າຍຂອງຜົວເຈົ້າ. ເປັນນ້ອງຂອງຜົວ. ເອີ ເປັນນ້ອງຂອງຜົວເຈົ້າເນາະ. ແມ່ນ ເພິ່ນເປັນນ້ອງໃພ້. ແມ່ນໆໆ ພີ່ນ້ອງເນາະ ດຽວຊິເຂົ້າໄປຖາມໄຖ່ເພິ່ນອີກກ່ອນ. ໃຈເດີ. ໂດຍ. ໂທ້ ໄປພີ່ນ້ອງເອີຍເນາະ. ທາງບ່າວຄຳກໍຄືຊິຈົບຄລິບກ່ອນພີ່ນ້ອງເອີຍເນາະ. ເຮັດເພິ່ນແລ້ວກໍ ໂອ້ຍ ຊັ້ນໄປຂໍເຂົ້າ ບາງມື້ກໍໄດ້ ບາງມື້ກໍບໍ່ໄດ້. ແຕ່ວ່າຊິຈົບຄລິບກ່ອນ ບ່າວຄຳກໍໄດ້. ຈັ່ງໃດກໍຝາກຕິດຕາມເບິ່ງເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່. ສະບາຍດີ.